ພັນຕີ ສີສະເກດ ຊາວໜຸ່ມຕົວແບບ ຜູ້ມັກຮັກການຄົ້ນຄວ້າຜະລິດໂດຣນຮັບໃຊ້ກອງທັບ. ສະໜັບສະໜູນໂດຍ ເປັບຊີ. ຊາວໜຸ່ມຍຸກນີ້ມີໂອກາດ, ມີວິທະຍາສາດທີ່ຫຼາກຫຼາຍ, ເຄື່ອງມືເຕັກໂນໂລຊີທັນສະໄໝ, ຖ້າຮຽນຮູ້ ແລະ ມາປັບໃຊ້ເພີ່ມຕື່ມ ແມ່ນສາມາດຕໍ່ຍອດໄປອີກຍາວໄກ. ຄືກັບສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ກໍແມ່ນບຸກຄົນໜຶ່ງທີ່ຢືນຢູ່ແຖວໜ້າໃນການນຳໃຊ້ພອນສະຫວັນ, ພອນສະແຫວງ, ສົມທົບກັບຄວາມຮູ້ຄວາມສາມາດທີ່ຮ່ຳຮຽນມາ, ປະກອບສ່ວນເຂົ້າໃນວຽກງານການຄົ້ນຄວ້າເຕັກໂນໂລຊີການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ ດ້ວຍຜົນງານອັນໂດດເດັ່ນ. ອີງຕາມຂໍ້ມູນຈາກວິທະຍຸກອງທັບປະຊາຊົນລາວ ຜ່ານການສຳພາດສະຫາຍພັນຕີ ສີສະເກດ ເລືອງວັນໄຊ ໃຫ້ຮູ້ວ່າ ພາຍຫຼັງຕົນເອງໄດ້ກ້າວເຂົ້າມາເປັນທະຫານອາຊີບໃນວັນທີ 10 ຕຸລາ 2009 ເບື້ອງຕົ້ນຍັງບໍ່ທັນມີວິຊາສະເພາະອັນໃດເທື່ອ, ຈຶ່ງໄດ້ສະເໜີຂໍໄປສຶກສາຮ່ຳຮຽນທີ່ ສສ ຫວຽດນາມ ໃນສາຂາວິຊາວິສະວະກຳຄອມພິວເຕີລະດັບປະລິນຍາຕີ. ຫຼັງຮຽນຈົບໃນປີ 2011 ໄດ້ຍົກຍ້າຍມາຢູ່ກົມອຸດສາຫະກຳປ້ອງກັນຊາດ. ຮອດປີ 2017 ຫາ 2019 ກໍໄດ້ມີໂອກາດສຶກສາຕໍ່ລະດັບປະລິນຍາໂທ ສາຂາວິຊາວິສະວະກຳເອເລັກໂຕຣນິກ ຢູ່ມະຫາວິທະຍາໄລແຫ່ງຊາດ. ໂດຍອີງຕາມວິໄສທັດຮອດປີ 2030 ແຜນຍຸດທະສາດວຽກງານເຕັກນິກພັດທະນາອຸດສາຫະກຳປ້ອງກັນຊາດ 10 ປີ ແລະ ແຜນການວຽກງານເຕັກນິກອຸດສາຫະກຳ 5 ປີ ເລກທີ 3885/ກປທ ລົງວັນທີ 12 ຕຸລາ 2015. ໃນນັ້ນ, ວຽກງານຄົ້ນຄວ້າຍົນບໍ່ມີຄົນຂັບ ກໍແມ່ນໜຶ່ງໃນວຽກງານທີ່ນອນຢູ່ໃນແຜນດັ່ງກ່າວ ແລະ ສະຫາຍພັນຕີ ສີສະເກດ ເລືອງວັນໄຊ ກໍແມ່ນໜຶ່ງໃນວິຊາການທີ່ໄດ້ຮັບການມອບໝາຍຈາກຂັ້ນເທິງ ໃຫ້ຮັບຜິດຊອບວຽກງານຄົ້ນຄວ້າເຕັກໂນໂລຊີການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ. ຍ້ອນຈຸດພິເສດຂອງສະຫາຍທີ່ມີຈິດໃຈສະຫງວນຮັກໃນການຄົ້ນຄວ້າ ແລະ ມັກຊອກຫາສິ່ງໃໝ່ໆທີ່ທ້າທາຍຕະຫຼອດເວລາ, ສະຫາຍຈຶ່ງໄດ້ສຸມທຸກເຫື່ອແຮງ, ຄວາມຮູ້ທີ່ໄດ້ສຶກສາຮ່ຳຮຽນມາ ປະກອບສ່ວນເຂົ້າໃນການຄົ້ນຄວ້າ, ຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍດ້ວຍຄວາມຮັບຜິດຊອບສູງ. ໂຄງການຜະລິດໂດຣນ ເລີ່ມຈາກການສຶກສາບັນດາຂໍ້ມູນ, ບົດຄົ້ນຄວ້າ ແລະ ເອກະສານຕ່າງໆ ຈາກຫຼາຍແຫຼ່ງຂໍ້ມູນຢ່າງລະອຽດ ເພື່ອໃຫ້ກຳໄດ້ບັນດາລະບົບ, ຫຼັກການເຮັດວຽກ ແລະ ບັນດາອຸປະກອນປະກອບຂອງໂດຣນ, ແລ້ວລາຍງານນຳສະເໜີຕໍ່ຂັ້ນເທິງ. ຫຼັງຈາກນັ້ນ, ໃນປີ 2021 ໄດ້ເຮັດການປະກອບໂດຣນສີ່ໃບພັດ ລຸ້ນ 750 ມິນລີແມັດ ຈຳນວນແປດຄັນ, ເຊິ່ງແມ່ນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຈຸດປະສົງແມ່ນນຳໃຊ້ເພື່ອບິນສຳຫຼວດຊອກຄົ້ນໃນໄລຍະບໍ່ເກີນ 5 ກິໂລແມັດ ແລະ ນຳບິນໄປປ່ອຍຈ້ອງເພື່ອສ້າງເປັນເປົ້າໝາຍທາງອາກາດ ໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບຈັບເປົ້າໝາຍ ແລະ ຍິງລູກປືນແທ້. ຕໍ່ມາຈຶ່ງໄດ້ມີການຄົ້ນຄວ້າຜະລິດປະກອບໂດຣນຮູບແບບມີປີກຫ້າໃບພັດ ລຸ້ນ VTL-1-2600 ເຊິ່ງແມ່ນໂດຣນຮູບແບບມີປີກບິນຂຶ້ນລົງທາງຊື່, ບໍ່ຈຳເປັນຕ້ອງມີສະໜາມບິນເພື່ອແລ່ນຂຶ້ນລົງ. ໃນຊຸດທຳອິດແມ່ນຜະລິດຈຳນວນ 10 ລຳ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນ, ຊີ້ຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ, ນຳໃຊ້ບິນໄປປ່ອຍຈ້ອງ ແລະ ນຳໃຊ້ເປັນຍົນເປົ້າໝາຍທາງອາກາດ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບຈັບເປົ້າໝາຍ ແລະ ເປັນເປົ້າໝາຍຍິງລູກປືນແທ້ຂອງປືນ ຊູ 57. ຫຼັງຈາກນັ້ນກໍໄດ້ຜະລິດບັນດາອຸປະກອນປະກອບຄື ຜະລິດຈ້ອງຈຳນວນ 62 ຜືນ ສຳລັບການຮັດແອບຂອງປືນປ້ອງກັນອາກາດ, ອຸປະກອນຊຸດປ່ອຍລູກລະເບີດຄວັນ, ອຸປະກອນຕິດຕັ້ງລູກຄົກ 60 ມິນລີແມັດ ຈຳນວນຫົກລູກຕໍ່ຊຸດ, ອຸປະກອນຕິດຕັ້ງລູກຄົກ 82 ມິນລີແມັດ ຈຳນວນສາມລູກຕໍ່ຊຸດ, ອຸປະກອນຕິດຕັ້ງລູກລະເບີດມື GL 60 ມິນລີແມັດ ຈຳນວນສີ່ລູກຕໍ່ຊຸດ, ກ່ອງໃສ່ຈ້ອງ ແລະ ອຸປະກອນອື່ນໆ ເພື່ອຕິດຕັ້ງໃສ່ໂດຣນຊະນິດຕ່າງໆ ຮັບໃຊ້ໃນການຮັດແອບ ແລະ ນຳໃຊ້ໃນພາກສະໜາມ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໃຫ້ຮູ້ຕື່ມອີກວ່າ, ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະ 4 ປີຜ່ານມາ, ໄດ້ນຳໃຊ້ໂດຣນຮູບແບບຕ່າງໆ, ຕິດຕັ້ງອຸປະກອນ ແລະ ເຄື່ອນໄຫວເຂົ້າຮ່ວມໃນບັນດາວຽກງານນຳໃຊ້ໂດຣນ ຊີ້ພິກັດເປົ້າໝາຍໃນການຮັດແອບຕ່າງໆ ທີ່ວິທະຍາຄານກົມມະດຳ, ສະໜາມປ່າອ່າວ, ສະໜາມບ້ານແປນ, ຮັບໃຊ້ການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 75 ປີ. ພ້ອມນັ້ນຍັງໄດ້ນຳໃຊ້ບິນຊີ້ຈຸດພິກັດ, ສັງເກດຈຸດຕົກຂອງປືນໃຫຍ່ໜ້າດິນ, ສົ່ງພາບມາໃຫ້ຜູ້ແທນຊົມ, ເຊິ່ງເຫັນວ່າມີປະສິດທິຜົນສູງ. ຮັດແອບຍິງລູກປືນແທ້ຂອງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ນຳໃຊ້ໂດຣນລຸ້ນ VTL 1-2600 ເຊິ່ງແມ່ນລຸ້ນທີ່ເຮັດການຜະລິດປະກອບເອງວາງສະແດງທີ່ເດີ່ນພະທາດຫຼວງ ແລະ ວິທະຍາຄານກົມມະດຳ. ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ເຂົ້າຊົມເປັນຈຳນວນຫຼາຍ. ເຂົ້າຮ່ວມຊ້ອມຮົບຮ່ວມລາວ-ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະ ໂຈມຕີ ລາໂຣດ 2024 ຢູ່ ສ ຣັດເຊຍ. ເຂົ້າຮ່ວມການຊ້ອມກອບກູ້ໄພພິບັດປະຈຳປີ 2024 ທີ່ອ່າງນ້ຳຫຸມ ເຮັດສາມໜ້າທີ່ຫຼັກຄື ເຮັດໜ້າທີ່ແກ່ທຸງພັກທຸງຊາດ, ຜ່ານໜ້າຜາມໄຊ, ລາດຕະເວນຊອກຄົ້ນຜູ້ປະສົບໄພ ແລ້ວລາຍງານສູນບັນຊາ, ບິນສົ່ງເຄື່ອງຊູຊີບ ແລະ ເຄື່ອງບັນເທົາທຸກໃຫ້ຜູ້ປະສົບໄພ. ຕໍ່ຜົນສຳເລັດດັ່ງກ່າວນັ້ນ ແມ່ນຍ້ອນຄະນະພັກ, ຄະນະບັນຊາແຕ່ລະຂັ້ນເຫັນໄດ້ບົດບາດຄວາມສຳຄັນຕໍ່ກັບຍົນບໍ່ມີຄົນຂັບ, ໃຫ້ການສະໜັບສະໜູນ, ຊຸກຍູ້ ແລະ ຊີ້ນຳຢ່າງໃກ້ຊິດ, ເຮັດໃຫ້ເກີດມີໂຄງການຄົ້ນຄວ້າຜະລິດໂດຣນຮັບໃຊ້ກອງທັບ, ເປັນພື້ນຖານໃຫ້ແກ່ການພັດທະນາເຕັກໂນໂລຊີພາຫະນະບໍ່ມີຄົນຂັບຮູບແບບອື່ນໄດ້ ເພື່ອຊ່ວຍໃຫ້ກອງທັບຫຼຸດຜ່ອນການນຳໃຊ້ຄົນປະຕິບັດງານໃນເຂດພື້ນທີ່ສ່ຽງ ແລະ ທັງເປັນເຈົ້າການໄດ້ທາງດ້ານການຜະລິດ ແລະ ການນຳໃຊ້, ຫຼຸດຜ່ອນການເອື້ອອີງຈາກຕ່າງປະເທດໃນການຜ່ານຜ່າຂໍ້ຫຍຸ້ງຍາກ, ຈຶ່ງເຮັດໃຫ້ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບ ປະສົບຜົນສຳເລັດໃນການຄົ້ນຄວ້າເຕັກໂນໂລຊີການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ ຈົນໄດ້ຮັບການຍອມຮັບຈາກອົງການຈັດຕັ້ງຂັ້ນເທິງ ໃຫ້ເປັນຊາວໜຸ່ມຕົວແບບຂອງກົມອຸດສາຫະກຳປ້ອງກັນຊາດ, ກົມໃຫຍ່ເຕັກນິກກອງທັບ.